ຢາກສະໝັກບິດຄິກຕ້ອງເຮັດແນວໃດ? ເບິ່ງຕາມວິດີໂອນີ້ໄດ້ເລີຍ. ດຽວຂ້ອຍຈະພາທຸກຄົນໄປສະໝັກແອັບບິດຄິກນຳກັນ. ເຊິ່ງກ່ອນອື່ນທຸກຄົນກະເຂົ້າໄປໃນແອັບສະໂຕ ຫຼື ເພລສະໂຕຂອງທຸກຄົນເນາະ, ພິມໄປໂລດບິດຄິກເນາະ. ເຊິ່ງມັນກະຈະເປັນແອັບສີສົ້ມໆຕົວນີ້ເນາະ, ເຮົາກະກົດດາວໂຫຼດເຂົ້າມາໃນເຄື່ອງເຮົາໄດ້ເລີຍເນາະ. ເບິ່ງໃຫ້ດີເນາະທຸກຄົນເນາະ, ແອັບສີສົ້ມຕົວນີ້ເລີຍເດີເນາະ. ເຮົາກໍທຳການດາວໂຫຼດເຂົ້າມາໃນເຄື່ອງເຮົາເລີຍ. ພໍຫຼັງຈາກທີ່ເຮົາດາວໂຫຼດເນາະ, ກໍໃຫ້ເຮົາເຂົ້າມາທີ່ຮູບຄົນເນາະ, ກົດເຂົ້າໄປໄດ້ເລີຍ. ແລ້ວກໍກົດຄຳວ່າ ເຣຈິສເຕີເນາະ. ຫຼັງຈາກນັ້ນທຸກຄົນກໍປ້ອນອີເມວ ແລ້ວກໍໃສ່ລະຫັດເນາະ. ລະຫັດນີ້ບໍ່ຈຳເປັນຕ້ອງເປັນລະຫັດອີເມວເດີ, ເຮົາສາມາດຕັ້ງຂຶ້ນມາໃໝ່ເອງໄດ້ເລີຍ. ແລ້ວຫຼັງຈາກນັ້ນໃຫ້ເຮົາຕິກຖືກຢູ່ຊ່ອງນີ້ ແລ້ວກໍກົດຄຳວ່າ ເນັກ ໄດ້ເລີຍເນາະ, ປຸ່ມສີສົ້ມຕົວນີ້ເລີຍທຸກຄົນເນາະ. ພໍເຮົາກົດປຸ່ມເນັກເນາະ, ມັນກໍຈະໃຫ້ຄາບຊື່ເນາະ ຫຼືວ່າສ້າງຊື່ນັ້ນເອງ. ເຊິ່ງຊື່ຕົວນີ້ນີ້ ຂ້ອຍລອງໃສ່ໂຕທີ່ວ່າມັນເປັນໂຕຂີດກ້ອງເນາະ, ແຕ່ມັນບໍ່ໄດ້ເດີທຸກຄົນ, ຕ້ອງໃສ່ຊື່ທີ່ຕິດກັນເລີຍເນາະ, ຫ້າມຍະວ່າງ ຫ້າມຫຍັງເນາະ, ຫ້າມໃສ່ສັນຍະລັກພ້ອມ, ເພາະວ່າຕອນທີ່ຂ້ອຍໃສ່ມັນກໍບໍ່ໄດ້ເນາະ, ຂ້ອຍກໍເລີຍໃສ່ຊື່ຍາວໄປເລີຍ. ພໍຫຼັງຈາກທີ່ເຮົາກົດເນັກເນາະ, ມັນກໍຈະມີລະຫັດທີ່ສົ່ງມາທາງອີເມວເຮົາເນາະ, ເຮົາກໍໄປຄັດລອກ ແລ້ວກໍມາວາງໃສ່ໄດ້ເລີຍເນາະ. ຕົວນີ້ກໍຈະເປັນລະຫັດທີ່ທາງບິດຄິກເນາະ ເອົາໄວ້ຢືນຢັນວ່າເຮົາກຳລັງເປີດບັນຊີນັ້ນເອງເນາະ. ເຮົາກໍທຳການກົດປ້ອນເຂົ້າໄປໄດ້ເລີຍເນາະ. ພໍຫຼັງຈາກປ້ອນເນາະ ກໍຖືວ່າຂັ້ນຕອນການສະໝັກບິດຄິກຂອງເຮົາກໍຖືວ່າສຳເລັດເປັນທີ່ຮຽບຮ້ອຍເນາະ. ດຽວຕິດຕາມ EP ຕໍ່ໄປເດີທຸກຄົນ. ໃຫ້ຕໍ່ວິທີການຢືນຢັນຕົວຕົນໃນບິດຄິກໃຫ້ແດ່. ໄປ EP 2 ສຳລັບຕົວນີ້. ກໍສະບາຍດີທຸກຄົນເນາະ, ຕໍ່ຈາກ EP ກ່ອນໜ້ານີ້ກໍຄືຂັ້ນຕອນໃນການຢືນຢັນຕົວຕົນນັ້ນເອງ. ເຊິ່ງເຂົ້າມາແລ້ວເຮົາກໍກົດໄປທີ່ຮູບຄົນ ແລ້ວກໍເຂົ້າມາໜ້ານີ້ເນາະ, ໃຫ້ທຸກຄົນກົດຄຳວ່າຢືນຢັນ. ຫຼັງຈາກນັ້ນກໍໃຫ້ທຸກຄົນປ້ອນຂໍ້ມູນຕົວເອງເຂົ້າໄປຢູ່ຊ່ອງນີ້ໄດ້ເລີຍ. ຫຼັງຈາກທີ່ທຸກຄົນປ້ອນຂໍ້ມູນຂອງຕົວເອງແລ້ວ ກໍປ້ອນຕົວໜັງສືທີ່ເຂົາໃຫ້ມາ, ເຮົາກໍປ້ອນໄປເລີຍ. ແລ້ວກົດຄຳວ່າທຸກປະເທດຍົກເວັ້ນສະຫະລັດ. ແລ້ວຂັ້ນຕອນຖັດໄປນີ້ກໍຄືໃຫ້ເຮົາເລືອກວ່າເຮົາຈະປ້ອນໃບຂັບຂີ່ ຫຼືວ່າພາສະປອດ, ເຊິ່ງຂອງຂ້ອຍເອງເນາະ ຈະເລືອກເປັນການປ້ອນໃບຂັບຂີ່, ເຊິ່ງໃນບິດຄິກນີ້ຈະຮັບແຕ່ໃບຂັບຂີ່ກັບພາສະປອດເທົ່ານັ້ນເດີທຸກຄົນ. ພໍເຮົາຖ່າຍແລ້ວໆ ກໍກົດສົ່ງໄປເລີຍ, ແລ້ວມັນກໍຈະໃຫ້ຖ່າຍທັງດ້ານໜ້າ ແລ້ວກໍດ້ານຫຼັງເນາະ. ເຮົາກໍທຳການຖ່າຍຕາມຂັ້ນຕອນຂອງມັນເນາະ, ແລ້ວກໍກົດສົ່ງໄປໄດ້ເລີຍເນາະ. ເຊິ່ງໃນຂັ້ນຕອນຖັດໄປນີ້ ກໍເປັນຂັ້ນຕອນການສະແກນໃບໜ້ານັ້ນເອງ. ກໍໃຫ້ທຸກຄົນຫັນຊ້າຍຫັນຂວາເນາະ, ຈົນກ່ອນມັນຈະຂຶ້ນສຳເລັດຕາມຂັ້ນຕອນຂອງມັນ, ເຮົາກະລໍຖ້າໄປ. ຫຼັງຈາກນີ້ເຮົາກໍລໍຖ້າໃຫ້ທາງບິດຄິກກວດສອບ. ໂອ້ໂຫ ທຸກຄົນ ຢືນຢັນຕົວຕົນແປັບດຽວ ພາຍໃນ 1 ນາທີກໍບໍ່ຮອດ. ການກວດສອບຖືວ່າໂຄດໄວເລີຍ. ເຊິ່ງຫຼັງຈາກທີ່ຜ່ານໄປບໍ່ຮອດ 1 ນາທີ ກໍຂັ້ນຕອນການຢືນຢັນກໍສຳເລັດເປັນທີ່ຮຽບຮ້ອຍທຸກຄົນ, ຖືວ່າໄວແຮງເນາະ. ສຳລັບການຢືນຢັນໃນບິດຄິກ ກໍຖືວ່າເປັນການທີ່ສຳເລັດເປັນທີ່ຮຽບຮ້ອຍ.